ດ່ວນ ລ່າສຸດນ້ອງທິດາລາວຕື່ນຂຶ້ນມາ ອອກມາໂພສເຄື່ອນໄຫວ ຮູ້ສຶກເສຍໃຈໃນຄ່ຳຄືນທີ່ຜ່ານມານີ້ ບໍ່ໄດ້ໄປຈັບມືຖືແຂນໄປກອດເອື້ອຍອະອາຍ ເພາະວ່າແມ່ເຜິ້ງຫ້າມເອົາໄວ້. ສາເຫດເພາະອີ່ຫຍັງ? ໄປຟັງພ້ອມໆກັນເລີຍ. ທັກທາຍສະບາຍດີ FC ນ້ອງທິດາລາວ FC ເຈ ເວົ້າລາວທັງສອງຝັ່ງຂອງ FC ເອື້ອຍອະອາຍ ສະກຸນນະພອນ ແຫ່ງວົງສຽງວິຫົກ. ທ່ານຜູ້ຊົມ FC ແຟນຄລັບ ກາຍເປັນຂ່າວອຶກກະທຶກຄຶກໂຄມ ໃນຄ່ຳຄືນທີ່ຜ່ານມານີ້ ສຽງວິຫົກ ນົກ ພົງສະກອນ ໄດ້ເປີດລະດູການຢ່າງຍິ່ງໃຫຍ່ອະລັງການ, ບໍ່ວ່າຈະເປັນໂຊຂອງພໍ່ນົກເອງ, ບໍ່ວ່າຈະເປັນໂຊຂອງນ້ອງອາຍ ສະກຸນນະພອນ, ບໍ່ວ່າຈະເປັນມາໄລພວງໃຫຍ່ຂອງສິນລະປິນຮັບເຊີນຢ່າງນ້ອງທິດາລາວ ແລະກໍມາໄລລ້ານແຕກຂອງພໍ່ນົກ ພົງສະກອນ ເຊິ່ງພວກເຮົາຈະເຫັນທຸກໆປີຢູ່ແລ້ວ ແລະກໍມາໄລຫຼາຍພວງຫຼັກແສນຂອງເອື້ອຍອະອາຍ ສະກຸນນະພອນ ເຊິ່ງເປັນກະແສຮືຮາຫຼາຍສຳນັກຂ່າວ ຫຼາຍແຟນເພຈເອົາໄປຕີຂ່າວອຶກກະທຶກຄຶກໂຄມ. ແຕ່ມີອີກສິ່ງໜຶ່ງທີ່ FC ແຟນຄລັບຕັ້ງຕາລໍຄອຍ ແລະ ຢາກເຫັນພາບບັນຍາກາດແບບນີ້, ແຕ່ວ່າອະອາຍກັບທິດາລາວບໍ່ສາມາດເຮັດໃຫ້ມັນໄດ້ໃນຄ່ຳຄືນທີ່ຜ່ານມາ, ເພາະມັນເກີດເຫດບາງສິ່ງບາງຢ່າງກັບນ້ອງທິດາລາວ ຈົນເຮັດໃຫ້ແມ່ເຜິ້ງຫ້າມບໍ່ໃຫ້ນ້ອງເຂົ້າໄປໃກ້ເອື້ອຍອະອາຍ. ຫ້າມໃນ ນະ ທີ່ນີ້ຕ້ອງຟັງໃຫ້ຈົບຄລິບນີ້, ບໍ່ແມ່ນວ່າໄດ້ຟັງພຽງແຕ່ວ່າແມ່ເຜິ້ງຫ້າມທິດາລາວບໍ່ໃຫ້ເຂົ້າໃກ້ອະອາຍ ແລ້ວກໍຈະຢຸດຈະເຊົາເອົາໄປວິພາກວິຈານ, ຕ້ອງຟັງໃຫ້ມັນຈົບຄລິບນີ້ກໍແລ້ວກັນ. ຖ້າຜູ້ໃດເປັນ FC ກະຄືວ່າເອື້ອຍອະອາຍກະສ່ຳໄອດອນ ສ່ຳຄູບາອາຈານຂອງລູກສາວທິດາ, ທັງແມ່ເຜິ້ງເຫັນທ່າທາງບໍ່ດີ ເພາະນ້ອງທິດາລາວມີອາການ ເຂົາເອີ້ນວ່າຕົວຮ້ອນ ລັກສະນະຄືຈະເປັນໄຂ້. ກ່ອນທີ່ຈະຂຶ້ນເວທີ ແມ່ເຜິ້ງກະເຊັກອາການຂອງລູກສາວໄດ໋, ເຊັກສີໜ້າທ່າທາງ. ເຈ ເບົາລາວເຫັນນ້ອງທິດາລາວໂພສເຄື່ອນໄຫວແນວນີ້ ຈຶ່ງຄິດ ອໍ ມັນມີ FC ທ່ານໜຶ່ງຄອມເມັນມາໃຕ້ຄອມເມັນຂອງຊ່ອງເຈເບົາລາວໃນຄ່ຳຄືນທີ່ຜ່ານມານີ້ ເປັນອີ່ຫຍັງບໍ່ຮູ້ຈັກ, ຕາມທີ່ຂ້ອຍສັງເກດເບິ່ງລະວ່ານະ ສີໜ້າທ່າທາງຂອງນ້ອງທິດາລາວ ຄືເປັນໜ້າບູດໆ ຄືອາລົມບໍ່ຈ່ອຍແທ້, ມື້ນີ້ນ້ອງເປັນຫຍັງເກາະ ວ່າຊັ້ນເດ. ເຈເບົາລາວກໍບໍ່ໄດ້ຜິດສັງເກດ ຈົນມາເຫັນນ້ອງທິດາລາວໂພສເຄື່ອນໄຫວເມື່ອ 42 ນາທີທີ່ຜ່ານມານີ້ວ່າ ເມື່ອຄືນໄມ່ໄດ້ກອດພີ່ອະອາຍ ເພາະໜູຕົວຮ້ອນ ຕົວອຸ່ນໆ ແມ່ເຜິ້ງກົວໜູມີໄຂ້ ແລ້ວໄປຕິດພີ່ ພໍຕື່ນເຊົ້າມາເຊົາຈ້ອຍ ວ່າຊັ້ນ. ອາການຕົວເຢັນແລ້ວ ມາເສຍດາຍແທ້ນໍ ວ່າຊັ້ນເດ. ອັນບໍ່ແມ່ນນ້ອງຍິງໃດ ກໍຄືນ້ອງກັບແມ່ນີ້ ຄືກັນໄວ້ກ່ອນດີກວ່າແກ້. ຮັກເອື້ອຍ, ເອື້ອຍມີການມີງານຫຼາຍ, ເປີດລະດູການແລ້ວຈະເດີນສາຍຍາວເລີຍ. ຢ້ານເອື້ອຍເຈັບ, ເອື້ອຍປວດ, ເອື້ອຍໄຂ້, ເພາະເອື້ອຍເປັນໂຕຊູວົງຂອງສຽງວິຫົກ. ຂາດເອື້ອຍອະອາຍໄປ, ວົງນີ້ກໍໜັກໜ່ວງ ແລະ ມີແຕ່ພໍ່ນົກ ພົງສະກອນ ຢືນຄ້ຳ, ແຮງຈະໜັກຈະໜ່ວງໄປກວ່ານັ້ນ. ກັນດີກວ່າແກ້, ໃຜຊິວ່ານ້ອງຍິງ, ແມ່ກັບນ້ອງກະບໍ່ຢ້ານ. ຮັກສາສຸຂະພາບຂອງເອື້ອຍເອົາໄວ້ດີແລ້ວ, ເພາະຮູ້ສຶກໂຕເອງວ່າອາການຮ້ອນ, ໂຕຮ້ອນໆໜາວໆ, ຄ້າຍໆຄືຊິເປັນໄຂ້, ກໍເລີຍວ່າຢຸດບໍ່ໄປໃກ້, ບໍ່ໄປຈັບ, ບໍ່ໄປກອດເອື້ອຍອະອາຍ. ຄວາມຈິງນ້ອງອອກມາໂພສເຄື່ອນໄຫວວ່າຢາກໄປກອດເອື້ອຍອະອາຍ, ໃຈຊິຂາດແລ້ວ. ແຕ່ວ່າມັນເຮັດບໍ່ໄດ້ ເພື່ອຄວາມປອດໄພຂອງເອື້ອຍ. ມັນກໍເລີຍເປັນໄປເປັນມາ ຄືວ່າເຮົາບໍ່ເຫັນພາບບັນຍາກາດສອງເອື້ອຍນ້ອງເຂົ້າໄປກອດ, ເຂົ້າໄປໂອ້ໄປລົມພູດຄຸຍກັນນັ້ນຫັ້ນນາ ທ່ານຜູ້ຊົມເນາະ. ກໍຫວັງວ່າ FC ຂອງນ້ອງທິດາລາວຈະເຂົ້າອົກເຂົ້າໃຈ ນະ ທີ່ນີ້ດ້ວຍ. ນ້ອງກໍອອກມາໂພສເຄື່ອນໄຫວແຈ້ງເຕືອນໃຫ້ທຸກຄົນໄດ້ຮັບໄດ້ຮູ້ແລ້ວ ແລະ ກໍຫວັງວ່າ FC ແຟນຄລັບຂອງເອື້ອຍອະອາຍກໍຄົງຈະເຂົ້າໃຈເນາະ. ບາງຄົນກໍອາດຈະເຂົ້າໃຈຜິດ, ໂອ້ ນາງອັນນີ້ປານນັ້ນວ່າເອື້ອຍອະອາຍເປັນໄອດອລ, ຢາກໄດ້ເອື້ອຍອະອາຍເປັນແບບຢ່າງ, ມາຫາແລ້ວໄດ້ຊຸດໄດ້ເຄື່ອງຈາກເອື້ອຍອະອາຍໄປເປັນ 10 20 ຊຸດແລ້ວ, ບາດມາເຈີກັນຄັ້ງທີສາມນີ້ ເຮັດຈັ່ງໃດວະ? ຄືບໍ່ໄປເຂົ້າໃກ້ເອື້ອຍເລີຍ, ຄືບໍ່ໄປຫາເອື້ອຍເລີຍ. ເນາະ. ກະຫວັງວ່າ FC ແຟນຄລັບຂອງອາອາຍຄົງຈະບໍ່ເຂົ້າໃຈຜິດນ້ອງທິດາລາວໄປໃນຮູບແບບນັ້ນເນາະ ທ່ານຜູ້ຊົມເນາະ. ເຈບ່າວລາວກໍຂໍເປັນກະບອກສຽງອັນໜຶ່ງ ແຈ້ງຂ່າວປ່າວປະກາດໃຫ້ທັງ FC ອາອາຍ ໃຫ້ທັງ FC ນ້ອງທິດາລາວ ໃຫ້ເຂົ້າໃຈ ເພາະມັນມີຄົນຖາມມາແບບນີ້ອີ່ຫຼີ ທ່ານຜູ້ຊົມ. ຖາມວ່າ ສີໜ້າທ່າທາງນ້ອງເປັນຫຍັງຄືເປັນແນວນັ້ນ ຄືໜ້າບູດໜ້າເສົ້າ ບໍ່ຍິ້ມບໍ່ຫົວແທ້ ຕອນຂຶ້ນເວທີນ້ອງເປັນອີ່ຫຍັງບໍ່ເນາະ? ກະຫວັງວ່າ FC ທ່ານນັ້ນກະຈະໄດ້ຕິດຕາມຊົມຄລິບນີ້ຈາກເຈບ່າວລາວອີກຄລິບໜຶ່ງ ເພິ່ນກະຄົງຈະເຂົ້າອົກເຂົ້າໃຈເປັນທີ່ຮຽບຮ້ອຍແລ້ວລະ ທ່ານຜູ້ຊົມເນາະ. ຫຼັງຈາກທີ່ນ້ອງອອກມາໂພສເຄື່ອນໄຫວ ອັນນີ້ຢູ່ໃນແອັບສ່ວນຕົວຂອງເພິ່ນນະ ແອັບຟ້າສ່ວນຕົວນະ ແລະ FC ແຟນຄລັບກໍເຂົ້າມາຄອມເມັນທັນທີ ດຽວເຈບ່າວລາວຊິໄປອ່ານໃຫ້ຟັງກັນແລ້ວກັນເນາະ. ຄອມເມັນແລກບອກວ່າ ເອົາໄວ້ໂອກາດໜ້າລູກຫຼ້າ ວ່າຊັ້ນ. ພັກຜ່ອນບ້າງນະ ເຈົ້າຍິງທິດານ້ອຍຄົນເກັ່ງ. ທິດາຕື່ນເຕັ້ນບໍ່ນໍ ໄດ້ຂຶ້ນເວທີກັບເອື້ອຍອາອາຍ ເກັ່ງໆຈ້າ. ແມ່ນຫຍັງນີ້ ມື້ສຸດສວຍ ແມ່ນຫຍັງ ມື້ສຸດສວຍໜ້າຮັກ ກັບທິດານ້ອຍເລີຍ ວ່າຊັ້ນເດ. ໜ້າຮັກມາກ ທິດາຮູ້ຈັກຮັກແພງເອື້ອຍ. ຜູ້ຕໍ່ມາກໍບອກວ່າ ໂອກາດໜ້າຍັງມີ ໄມ່ຕ້ອງເສຍດາຍເດີອີ່ຫຼ້າ ວ່າຊັ້ນ. ຜູ້ຕໍ່ມາບອກວ່າ ດີແລ້ວຈ້າ ເຊບຕົວເອງໄວ້ກ່ອນ ຢ່າຟ້າວໄປເຂົ້າເຊເວັ່ນເດີ ຮ່າໆ. ບໍ່ໄດ້ເຂົ້າເຊເວັ່ນ ໄຂ້ກວ່າເກົ່າ. ເອົາ ໄຂ້ແລ້ວບໍ່ນີ້ ສະຫຼຸບໄຂ້ບໍ່? ໂອ້ ໂອ້ ຄວາມໝາຍກໍຄືວ່າ ຄັນວ່າບໍ່ໃຫ້ນ້ອງໄປເຊເວັ່ນນະ ແຮງ ອາການໄຂ້ແຮງໜັກກວ່າເກົ່າ ວ່າຊັ້ນເດ. ເຂົ້າໃຈແລ້ວ ອັນນີ້ຄົນລາວເດີ ໂອກາດໜ້າກະພໍ້ເອື້ອຍຄືເກົ່າເນາະ. ຜູ້ຕໍ່ມາບອກວ່າ ອີ່ຫຼ້າຕາຮັກຄັກ ມື້ຄືນນີ້ທຳໄດ້ມາກໆ ທຳໄດ້ດີມາກໆ ສຸດຍອດເລີຍທິດານ້ອຍ ວ່າຊັ້ນເນາະ. ມາເບິ່ງດູ ຄອມເມັນສຸດທ້າຍກໍແລ້ວກັນ ງວດໜ້າຈັ່ງກອດເອື້ອຍຈ້າ ວ່າຊັ້ນເດ FC ແຟນຄລັບ. ອັນນີ້ຄືຄວາມເປັນຕາຮັກຂອງນ້ອງ ອາຍຸ 11 ປີ ເຮັດແນວໃດຮູ້ຈັກເຊບໂຕເອງ ຮູ້ຈັກເຊບເອື້ອຍ. ທີ່ສຳຄັນຄືມີພໍ່ມີແມ່ເປັນໂຕນຳຮ່ອງທີ່ດີ ເຫັນບໍ່? ນ້ອງອອກມາໂພສເລີຍວ່າ ແມ່ສັ່ງເອົາໄວ້ ແມ່ເພິ່ງສັ່ງເອົາໄວ້ ຫ້າມເຂົ້າໃກ້ເອື້ອຍອາອາຍ ເພາະຕົນເອງຮູ້ສຶກບໍ່ສະບາຍ. ຖ້າເອື້ອຍບໍ່ສະບາຍມາແລ້ວແມ່ນຈົບສຽງວິຫົກ ເດີນຍາກແນ່ນອນ ຄອນເສີດແຕ່ລະງານ. ດີແລ້ວລະທີ່ເປັນແບບນີ້ ຮັກສາມາດຕະຖານອັນນີ້ເອົາໄວ້ເນາະ. ດຽວມີໂອກາດຄ່ອຍຈັດຄ່ອຍຈວດ ຫຼືວ່າຄັນມື້ໃດວ່າງໆ ກໍເດີນທາງໄປຫາກັນກໍໄດ້ ຄັນມື້ໃດບໍ່ມີງານເນາະ. ໃຫ້ຮັກສານ້ຳໃຈ ຄວາມຮັກຄວາມແພງ ມີຕໍ່ເອື້ອຍແບບນີ້ເອົາໄວ້ໃຫ້ຕະຫຼອດໄປເດີ ທິດາລາວ ນ້ອງສາວຂອງພີ່ອາອາຍ. ສຳລັບຄລິບນີ້ ເຈບ່າວລາວກໍນຳສະເໜີເອົາໄວ້ພຽງແຕ່ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.